ໂອ້ ນີ້ເອົາມາປະໃຫ້ອັນ ໃຫ້ຮອກ ໃຫ້ມີຫຍັງກິນເນາະ ໃຫ້ໂຕເງນໂຕອີເຫັນມີຫຍັງກິນ ພີ່ນ້ອງເອີຍ ສະອອນ ນີ້. ອາໂລໂລໂລ ກິນໝົດພີ່ນ້ອງ. ນີ້ຄືຄວາມອຸດົມສົມບູນເນາະ ຂອງທຳມະຊາດບ້ານຂ້ອຍ ຍັງຫຼົງເຫຼືອ. ເຫັນບໍ່? ນີ້ຄືເງາະປ່າເດີ ເງາະປ່າ ເງາະປ່າ. ດຽວລອງຂຶ້ນ. ອາຫານຂອງຄົນປ່າ ແຕ່ກ່ອນແບບວ່າບໍ່ມີເຂົ້າ ເຂົາຈະກິນແທນເຂົ້າເດ້. ນີ້ທຸກຄົນ ຂອງປ່າ ຂອງປ່າ. ນີ້ຄືໝາກເດື່ອວ່າເດີພີ່ນ້ອງເດີ. ໂອ້ຍ ສະອອນ ນີ້ ສຸກແລ້ວ ນ້ອງໄພ້ ເອົາ ອັນນີ້ບໍ່ເປັນກິນ. ເອົາ ນີ້ໝາກວ່າ ເອົາ ເຮັດຫຍັງ ຊິຫຍັງ ປ້າ ໝາກໄມ້ປ່າທຸກຄົນເອີຍ. ນີ້ຄືຢູ່ສວນເຮົາເດີ ເຫັນບໍ່? ອາໂລ ຄືມື້ນີ້ເຮົາມາອັນນັ້ນເນາະ ມາເຄຍໄຟໄໝ້ປ່ານະ. ດຽວຢ້ານມັນຊິໄໝ້ ເພາະວ່າເຮົາຊິຈູດສວນໜ້ອຍໜຶ່ງເນາະ ແລ້ວກໍເລີຍມານີ້ ມາເຄຍແບບນີ້ເນາະ ຢ້ານມັນຊິລາມປ່າ ກໍເລີຍເຫັນ ມີທັງອັນນີ້ຄືໝາກເດື່ອວ່າ ບ້ານຂ້ອຍເອີ້ນວ່າໝາກວ່າ ແລ້ວກໍມີອັນໝາກເງາະ ເງາະຄືໂຕນີ້ເນາະ ເງາະຄືໂຕນີ້ ເງາະປ່າເດີທຸກຄົນເດີ. ແລ້ວກໍມີໝາກໄຟ ດຽວຊິໃຫ້ເບິ່ງ ບັນຍາກາດຕ້ອງບອກວ່າໂຄດເລີຍ. ເຫັນບໍ່ທຸກຄົນ ໂຕໃຫຍ່ໆ. ຮະ ນີ້ຍອດໄວ ຍອດໄວກໍມີ ແບບວ່າອຸດົມສົມບູນຂະໜາດ ພີ່ນ້ອງເອີຍ. ອາໂລ ດຽວຊິພາໄປເບິ່ງຕົ້ນໝາກໄຟອີກ. ສ່ວນຫຼາຍມັນຈະສຸກແຕ່ພີ້ ແຕ່ຕົ້ນຂຶ້ນປາຍ. ໂອ້ຍ ສະອອນ. ໂອ້ ນີ້ເອົາມາປະໃຫ້ອັນ ໃຫ້ຮອກ ໃຫ້ມີຫຍັງກິນເນາະ ໃຫ້ໂຕເງນໂຕອີເຫັນມີຫຍັງກິນ ພີ່ນ້ອງເອີຍ ສະອອນ ນີ້. ນີ້ຄືຄວາມອຸດົມສົມບູນຂອງທຳມະຊາດບ້ານຂ້ອຍ. ແລ້ວກໍມາພີ້ອີກ ໂອ້ ສະອອນ ຕົ້ນໝາກໄຟ ນີ້ ຖ້າລໍໃຫ້ມັນສຸກແລ້ວກໍ ອາໂທ ອີກປະມານ 1 ເດືອນ ຊ່ວງປະມານເດືອນ 7 ນະ ພີ່ນ້ອງເອີຍ ຊ່ວງຊິກິນ ໂຕນີ້ສີຂາວ. ມາເບິ່ງດູ ສະອອນ ອາໂຍ ຢູ່ພຸ້ນອີກຕົ້ນໜຶ່ງ. ອາໂລໂລໂລ ກິນໝົດພີ່ນ້ອງ. ນີ້ຄືຄວາມອຸດົມສົມບູນເນາະ ຂອງທຳມະຊາດບ້ານຂ້ອຍ ຍັງຫຼົງເຫຼືອຢູ່. ໜ້າຈະເປັນແຫ່ງດຽວໃນລາວ ຖ້າບໍ່ນັບປ່າສະຫງວນເນາະ ທີ່ແບບວ່າມີທີ່ແບບວ່າມີປ່າ ມີອັນດິນຫຼາຍ ແຕ່ວ່າບໍ່ມີຄົນເນາະ. ເພາະວ່າເມືອງນີ້ເປັນເມືອງທີ່ປະຊາກອນນ້ອຍທີ່ສຸດ ແລ້ວກະອັນດິນຫຼາຍເນາະ. ມັນຈະຕິດກັບເມືອງລອງ ເມືອງວຽງພູຄາຂອງຫຼວງນ້ຳທາເນາະ. ມັນຈະມີ ສາມາດຕັ້ງໄດ້ເມືອງໜຶ່ງເລີຍນະ. ນີ້ຄືເມືອງບໍ່ແກ້ວ ສະອອນ ເຕັມ. ນີ້ຄືເສັ້ນທາງກັນ ແບບວ່າເຮັດເສັ້ນທາງເພື່ອບໍ່ໃຫ້ໄຟໄໝ້ປ່າເນາະ. ເພາະວ່າເຮົາຊິ ຢ່າງທີ່ບອກໄປ ເຮົາຊິຈູດສວນໜ້ອຍໜຶ່ງ ປູກຫຍ້າ ຫຍ້າໂລຊີ ໃຫ້ງົວ. ອັນນີ້ຄືດິນເຮົາເດີ. ແລ້ວຕົ້ນເງາະ ດຽວຊິຂຶ້ນໄປເອົາເງາະກ່ອນ. ເງາະມັນຈະມີສອງຊະນິດ ເງາະປ່າເນາະ. ຊະນິດໜຶ່ງນີ້ ເວລາສຸກມາກໍເປືອກມັນຈະຂຽວໆເຫຼືອງໆຢູ່. ຊະນິດໜຶ່ງເວລາສຸກມາແລ້ວມັນຈະອອກແບບວ່າແດງເລີຍ ຄືອັນເງາະບ້ານເລີຍ. ແຕ່ວ່າລົດຊາດຂອງມັນຈະອອກແບບວ່າຫວານ ແລ້ວກໍຫວານປ່ຽວໆໜ້ອຍໜຶ່ງ. ດຽວຊິຂຶ້ນໄປເບິ່ງກ່ອນ. ມີໂຕອີເຫັນກິນຫຼາຍໆ ໃຫ້ເຄີຍບອກເນາະ ກັບໂຕຮອກ ກະຮອກ ພີ່ນ້ອງເອີຍ. ສະອອນຄວາມອຸດົມສົມບູນບ້ານຂ້ອຍ ບໍ່ຮູ້ວ່າອີກຈັກ 10 ປີມັນຈຶ່ງອັນນັ້ນ. ນີ້ ອາໂລ ໂຕຮອກກິນ ເຫັນບໍ່? ນີ້ຄືເງາະປ່າເດີ ເງາະປ່າ ເງາະປ່າ. ດຽວລອງຂຶ້ນ ດຽວຂຶ້ນໄປເອົາກັນພີ່ນ້ອງເອີຍ. ໂອ້ ນີ້ສາມຕົ້ນນີ້ ບໍ່ໜ້າຂຶ້ນໄດ້ບໍ່? ລອງເບິ່ງ. ຄືຕອນນີ້ເຮົາຂຶ້ນມາອັນເທິງຕົ້ນເງາະໄດ້ເຄິ່ງທາງແລ້ວ ປາກົດວ່າມັນຍັງບໍ່ສຸກດີເທື່ອ. ປະມັນກ່ອນ. ນີ້ຄືບໍ່ເຫັນດີບໍ່? ເງາະ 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 ບໍ່ເຫັນ ມັນກາຍໂພດ. ໂອ້ ພຸ້ນ ເຫັນຕຸບເຮົາບໍ່? ພຸ້ນເນາະ ຈົນຮອດພີ້ເດີ ດິນເຮົາເດີ. ລໍໃຫ້ມັນຈັກປະມານ 2 ອາທິດ ແລ້ວມັນໜ້າຈະສຸກຢູ່. ຄືຕອນນີ້ເຮົາຕ້ອງຕາມເຂົາເຈົ້າໄປ ເຂົາໄປກ່ອນແລ້ວກໍແປງເສັ້ນທາງແບບນີ້ໄປ. ເຮົາປີນຂຶ້ນຕົ້ນໄມ້ໄປເບິ່ງຕົ້ນໝາກເງາະ ຍັງບໍ່ສຸກ. ຖ້າບໍ່ເຮັດແບບນີ້ເນາະ ນີ້ຄືກັນໄຟໄໝ້ປ່າ. ຖ້າບໍ່ເຮັດແບບນີ້ມັນ ດຽວໄຟໄໝ້ປ່ານີ້ ໂອ້ ບໍ່ດີ ໄດ້ເສຍເງິນຕິດຄຸກຫົວໂຕເລີຍແຫຼະພີ່ນ້ອງເອີຍ. ປ້ອງກັນໄວ້ນະ. ນີ້ກໍກິນໄດ້ເດີທຸກຄົນ ບໍ່ຮູ້ວ່າເອີ້ນໝາກຫຍັງ. ດຽວຊ່ວງເດືອນ 8 ເດືອນ 7 ມັນຈະສຸກ ໝາກມັນຈະໃຫຍ່ໆ. ນີ້ພວກໄມ້ແຫ້ງໆແບບນີ້ຕ້ອງໄດ້ເອົາອອກໝົດ. ທີ່ຈິງມັນບໍ່ມາຮອດພີ້ ແຕ່ວ່າເພື່ອກັ້ນໄວ້ຫັ້ນນະ. ເອີ ທຸກຄົນ ລະເຮົາໄດ້ແມງອັນນີ້ເນາະ ແມງຈີນູນ. ນີ້ຄືແມງຈີນູນເນາະ ມັນຢູ່ໃຕ້ດິນນະ. ຊ່ວງນີ້ລະມັນຈະຂຶ້ນມາ ເວລາເຮົາໄຕ້ໄຟສາຍຫຍັງມັນຈະຂຶ້ນມາເນາະ. ນີ້ຄືແມງຈີນູນເນາະ ໄປທອດກິນພີ່ນ້ອງເອີຍ ສຸດໆໄປເລີຍ. ສະອອນ ສະອອນບ້ານຕົວເອງ. ນີ້ຄືຍອດເຕົາ ຍອດເຕົາຍັກ. ເປັນເສັ້ນ ເປັນເສັ້ນ ຕົວນີ້ເອົາໄປເຮັດສາຍກີຕາ ແບບສາຍອັນຊໍນະ ສາຍພິນຫັ້ນນະທຸກຄົນ ຂອງອາຄາເນາະ. ຕະກີ້ເຂົາເອົາໃສ່ຕົວນີ້. ຍອດເຕົາຕົວນີ້ມັນຈະແຊບ. ນີ້ຈະໄດ້ແບບນີ້ ເອົາໄປແກງ ເອົາໄປເອາະລຳ. ພວກນີ້ຈະມີທາດແປ້ງຫຼາຍ. ອາຫານຂອງຄົນປ່າແຕ່ກ່ອນ ແບບວ່າບໍ່ມີເຂົ້າ ເຂົາຈະກິນແທນເຂົ້າເລີຍ. ອີ່ມແລ້ວ.